ຕະຫຼາດຫຼັກ 14 ລາວໃຕ້ມີຫຍັງດີ ຄືວ່າໄປດຸໄປດັນ ໄປຍາມໃດກໍໄປຖ່າຍຣີວິວພີ່ນ້ອງ ມີດີອີ່ຫຼີກໍ ຜູ້ໃດບໍ່ເຄີຍໄປລອງໄປເບິ່ງເດີພີ່ນ້ອງເດີ. ສ່ວນໂຕຂ້ອຍນີ້ໂຄດມັກເລີຍ. ມື້ນີ້ເດີນເຂົ້າຕະຫຼາດເປີດສາກໂດຍການຊື້ປາດຸກ ປາດຸກ ເພິ່ນວ່າປາດຸກຫ້ວຍວ່າຊັ້ນ ເຂົ້າໄປທາງໃນ ແມ່ເຖົ້າວ່າປາດຸກລ້ຽງ ເອົາ ບໍ່ເປັນຫຍັງເນາະພີ່ນ້ອງເນາະ ເຫັນສີມັນງາມກໍເລີຍຊື້ ອັນນີ້ແມ່ລາວຢາກກິນ. ບາດນີ້ກໍຊິມາຊື້ພວກເຫັດພວກຫຍັງໄປເຮັດກິນແຫຼະພີ່ນ້ອງ ພວກຂອງປ່າຂອງດົງ ໄປຍາມໃດກໍບໍ່ເຄີຍອຶດບໍ່ເຄີຍຂາດເລີຍ ອຸດົມສົມບູນແຮງເດີລາວໃຕ້ ຫຼືວ່າປະເທດລາວພີ່ນ້ອງ. ມີແຕ່ຂອງສົດໆ ຫຼືວ່າຂອງທີ່ແບບວ່າຂ້ອຍມັກເລີຍເນາະ. ແຕ່ວ່າຖ້າສົມມຸດຜູ້ໃດບໍ່ມັກແບບນີ້ ກໍເລື່ອນຜ່ານກໍເດີພີ່ນ້ອງເດີ. ຂ້ອຍມັກແນວນີ້ ໝ່ອງຊັອບປິງຂອງຂ້ອຍທີ່ດີທີ່ສຸດຄືຕະຫຼາດສົດພີ່ນ້ອງ. ແຮງໝ່ອງໃດມີສັດປ່າຫຼາຍ ໝ່ອງນັ້ນແຫຼະຂ້ອຍແຮງມັກພີ່ນ້ອງ. ມື້ນີ້ບໍ່ໄດ້ຫຍັງຫຼາຍ ໄປຊື້ຜັກ ແລ້ວກໍພວກກົບພວກຂຽດມາກິນຄືເກົ່າຄືເດີມພີ່ນ້ອງເອີຍ. ຜັກນີ້ຜັກປອດສານພິດ. ມື້ນີ້ບໍ່ໄດ້ມີຫຍັງຫຼາຍດອກ ຊື້ມາຫຼາຍຢ່າງຢູ່ ແຕ່ວ່າຢ້ານບໍ່ພໍ ກໍຊິໄປເກັບຢູ່ສວນຄືເກົ່າພວກເຈົ້າ. ອັນນີ້ມີພວກຜັກກູດ ຜັກປັງ ແລ້ວກໍຜັກຂະ ຫຼືວ່າຜັກຊະອົມນັ້ນເອງເນາະພີ່ນ້ອງເນາະ. ສ່ວນເຫັດອັນນີ້ກໍເປັນເຫັດຂອນຂາວ ແລ້ວກໍເຫັດສະໜຸ່ນ ຫຼືວ່າເຫັດຫູໜູ. ອັນນີ້ຢູ່ເຮືອນນີ້ມີບັກບວບນ້ອຍພີ່ນ້ອງ ກໍເລີຍໄປເກັບມາໃສ່ຕື່ມ ຢ້ານບໍ່ພໍກິນ. ຄວາມຂີ້ໂພແມ່ນວ່າສຸດຍອດພີ່ນ້ອງເອີຍ. ຊ້ອມຜັກແລ້ວ ບັດນີ້ຊິເອົາໄປລ້າງເນາະ ເອົາມາລ້າງເພື່ອຈະເຮັດຊຸບສະມາດນັ້ນເອງເນາະ. ຊຸບສະມາດບ້ານຂ້ອຍນີ້ ໃສ່ຂ່າບໍ ຫຼືໃສ່ຫຍັງກໍໄດ້ ເປັນຊຸບທີ່ວ່າເຮັດແບບສະບັບເລັ່ງດ່ວນ ບໍ່ຕ້ອງເຮັດໃສ່ຫຍັງຫຼາຍຈັ່ງຊີ້ນະພີ່ນ້ອງ. ແຕ່ວ່າຊຸບໃສ່ຂ່າລົດຊາດມັນກໍຊິແຕກຕ່າງຈາກຊຸບຜັກລາວ ແບບວ່າຕ່າງກັນເລີຍແຫຼະພີ່ນ້ອງເອີຍ. ແຕ່ວ່າກໍແຊບແທ້ແນ່ນອນຄືກັນເລີຍ. ລົດຊາດມັນຈະຄົນລະແບບ ຫອມຂ່າ ຫອມຜັກຄົງຜັກຂະອີ່ຫຍັງຊີ້ ຄືເລີດແຮງເລີຍ. ສ່ວນໂຕຂ້ອຍຖືວ່າຊຸບຜັກລາວແບບທີ່ວ່າມັນດັງກະໄດ້ຄືກັນ ກະແຊບກະມັກ. ສ່ວນຊຸບຜັກແບບນີ້ກະເລີດພີ່ນ້ອງ ເຂົາເອີ້ນວ່າຮັກພີ່ ຫຼືວ່າເສຍດາຍນ້ອງວ່າຊັ້ນ. ສັດກໍມາຕົ້ມເຫັດກ່ອນ ຝອຍໄປຝອຍມາພີ່ນ້ອງ. ຕົ້ມເຫັດໃຫ້ມັນສຸກ ແລ້ວກໍໃສ່ຜັກລົງໄປນຳຫຼັງໄດ້ເລີຍ. ລວກພໍໃຫ້ມັນສຸກປະມານແບບວ່າສ່ຳໜຶ່ງ ຫຼືວ່າເອົາທີ່ຕົວເອງພໍໃຈ ກໍຕັກຂຶ້ນມາໄດ້ເລີຍພີ່ນ້ອງ. ການຊຸບອັນຜັກຊຸບສະມາດຈັ່ງຊີ້ນັ້ນນະ ສຸກງ່າຍແຮງ ແລ້ວກໍໄວພີ່ນ້ອງ ແປັບດຽວກໍແລ້ວ ເພາະວ່າເຄື່ອງປຸງມັນບໍ່ໄດ້ມີຫຼາຍຢ່າງເນາະ ມີແຕ່ຂ່າ ແລ້ວກໍບັກພິກຜົງ ຕຳໃສ່ເກືອ ຜົງນົວໄທ. ບາດນີ້ແລ້ວກໍໂຄເລໃຫ້ມັນເຂົ້າກັນ ເປັນອັນເສັດສິ້ນ ຫຼືວ່າເປັນອັນຈົບພິທີພີ່ນ້ອງເອີຍ. ຕັກເສີບໄດ້ເລີຍ ກິນກັບເຂົ້າໜຽວຮ້ອນໆ ຫຼືວ່າຄີບກິນຊື່ໆ ບໍ່ກິນກັບເຂົ້າໜຽວກໍຍັງໄດ້ເລີຍ ເລີດແຮງ. ສ່ວນໂຕຂ້ອຍນີ້ແມ່ນໂຄດມັກແບບນີ້ເລີຍພີ່ນ້ອງ.